ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ກະມື້ນີ້ເນາະ ມີເລື່ອງມີລາວທີ່ຈະມາແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນເນາະ, ໄດ້ຮັບຊົມນຳກັນ. ມີເລື່ອງແບບ ໂທ້ ແບບເຫັນແລ້ວກໍ ອູ້ເນາະ ມັນເປັນເຖິງຂະໜາດນີ້ນະເນາະ, ກໍເລີຍຈະມາອັບເດດຂໍ້ມູນຂ່າວສານຂອງເຫດການບ້ານເມືອງເນາະ ໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນ ພໍ່ແມ່ພີ່ນ້ອງເອີຍ. ເຊິ່ງເປັນເລື່ອງລາວການສັນຈອນເນາະ, ການໃຊ້ລົດໃຊ້ຖະໜົນ ພໍ່ແມ່ພີ່ນ້ອງ. ຈະມີຢູ່ສອງເສັ້ນທາງ ພໍ່ແມ່ພີ່ນ້ອງ, ກໍຄືການໃຊ້ຖະໜົນຫັ້ນສອງເສັ້ນທາງ ແຕ່ວ່າຈຸດໝາຍດຽວກັນເນາະ. ກະອັນດັບທີໜຶ່ງ ພໍ່ແມ່ພີ່ນ້ອງ ກໍຄືເປັນເສັ້ນທາງຈາກເມືອງຊຽງເງິນເນາະ, ຈາກເມືອງຊຽງເງິນ ແຂວງຫຼວງພະບາງ ໄປທີ່ເມືອງກາສີ ແຂວງວຽງຈັນເນາະ. ແລ້ວກະເສັ້ນທາງທີສອງກໍຄືກັນ ພໍ່ແມ່ພີ່ນ້ອງ, ແຕ່ວ່າເສັ້ນທາງນີ້ແມ່ນອອກຈາກເມືອງນານ ແຂວງຫຼວງພະບາງ ເຂົ້າໄປເມືອງກາສີ ແຂວງວຽງຈັນ ກໍຄືເປົ້າໝາຍດຽວກັນເນາະ, ສອງເສັ້ນທາງ ແຕ່ວ່າຈະໄປຫາຈຸດເປົ້າໝາຍດຽວກັນຫັ້ນນະ ພໍ່ແມ່ພີ່ນ້ອງ. ແຕ່ວ່າກະຊ່ວງນີ້ເນາະ ອາດຈະມີຝົນຕົກລົງມາແດ່ເນາະ, ບວກກັບຖະໜົນຫົນທາງທີ່ມັນເປ່ເພຢູ່ແລ້ວຫັ້ນນະເນາະ, ກະເກີດພາບແບບນີ້ເກີດຂຶ້ນ ພໍ່ແມ່ພີ່ນ້ອງເນາະ. ກະໄປເບິ່ງໄປຊົມນຳກັນ. ອັນນີ້ເປັນເສັ້ນທາງການສັນຈອນເນາະ ຢູ່ທີ່ພູເກົ້າຫຼັກເນາະ ລະຫວ່າງເມືອງກາສີ ແຂວງວຽງຈັນ ຫາເມືອງນານ ແຂວງຫຼວງພະບາງເນາະ ໃນວັນທີ 15 ເດືອນ 5 2025 ພໍ່ແມ່ພີ່ນ້ອງ. ກະ ເອີຍ ພໍ່ແມ່ພີ່ນ້ອງ ໂອ້ ໂທ້ໆໆ ເບິ່ງລົດເນາະ ເບິ່ງລົດເບິ່ງລາງ ແບບຕິດກັນແບບຍາວຢຽດກັນໄປເລີຍ ກໍຄືໄປບໍ່ໄດ້ ພໍ່ແມ່ພີ່ນ້ອງ. ອາດຈະມີລົດຄັນໃດຄັນໜຶ່ງເນາະ ຕິດຢູ່ໃນກາງທາງ ແລ້ວກໍໄປບໍ່ໄດ້ເນາະ ແລ້ວກໍເຮັດໃຫ້ການສັນຈອນນັ້ນຕິດຂັດເນາະ ໄປບໍ່ໄດ້ ພໍ່ແມ່ພີ່ນ້ອງ. ກໍເລີຍວ່າເປັນຄືດັ່ງລັກສະນະທີ່ເຫັນຢູ່ໃນວິດີໂອເນາະ. ແລ້ວກະຫຼັງຈາກທີ່ມັນເກີດເຫດການແບບນີ້ເກີດຂຶ້ນເນາະ ກະເລື່ອງການກິນການຢູ່ກະລຳບາກແນ່ນອນ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະເປັນເຂົ້ານ້ຳຊ້ຳປາເນາະ. ກະນີ້ແຫຼະ ມີຜູ້ມາຂາຍ ພໍ່ແມ່ພີ່ນ້ອງເນາະ. ນີ້ເບິ່ງ ດຽວເບິ່ງໄປນຳກັນພຸ້ນ ພໍ່ແມ່ພີ່ນ້ອງ. ປຶດໂທ້ ຂາຍເຂົ້າເນາະ ກະມ່ວນ ພໍ່ແມ່ພີ່ນ້ອງ. ນີ້ແມ່ຄ້າເພິ່ນຂາຍຈົນບໍ່ທັນເລີຍນະ. ກະຈຳເປັນເດ້ ພໍ່ແມ່ພີ່ນ້ອງເນາະ, ຖ້າຫາກບໍ່ຊື້ກໍບໍ່ໄດ້ກິນນະ ເພາະວ່າເສັ້ນທາງມັນໄປບໍ່ໄດ້ເດ້, ບໍ່ຮູ້ວ່າຈະນອນຈັກມື້ຈັກຄືນຫັ້ນນະເນາະ ຈຶ່ງຈະໄປໄດ້. ເສັ້ນທາງພູເກົ້າຫຼັກນີ້ ຕາມທີ່ບ່າວລີເຄີຍໄປນີ້ ເປັນເສັ້ນທາງທີ່ວ່າຂຶ້ນດອຍສູງຊັນພໍສົມຄວນເນາະ, ແລ້ວກໍມັນມີໝອກຫັ້ນນະ ມີໝອກ ມີຄ້າຍໆກັບຝົນຕົກຫັ້ນນະ ເຮັດໃຫ້ທາງມື່ນເນາະ. ກະຕອນນີ້ມີຝົນມີຫຍັງມາແດ່ ກໍຄືວ່າຈະເຮັດໃຫ້ເສັ້ນທາງເປ່ເພໄປຫຼາຍພໍສົມຄວນແຫຼະ ພໍ່ແມ່ພີ່ນ້ອງ. ກະຈຸດປະສົງໃນການເດີນທາງຂອງການສັນຈອນເນາະ, ຖ້າຫາກອອກຈາກນະຄອນຫຼວງວຽງຈັນມາເນາະ, ຫຼັງຈາກມາຮອດເມືອງກາສີ ເພິ່ນກະຈະໃຊ້ສອງເສັ້ນທາງ ຄືດັ່ງທີ່ເຮົາເວົ້າໄປຢູ່ໃນຕົ້ນຄລິບເນາະ, ກໍຄືເສັ້ນທາງທີໜຶ່ງ ກໍຄືເປັນເສັ້ນທາງເລກທີ 13 ເລີຍເນາະ, ອອກຈາກເມືອງກາສີມາຫາແຂວງຫຼວງພະບາງເລີຍນະ. ເສັ້ນທາງທີສອງ ເພິ່ນຈະໃຊ້ເປັນເສັ້ນທາງລັດ ພໍ່ແມ່ພີ່ນ້ອງ, ກໍຄືອອກຈາກເມືອງກາສີ ຂຶ້ນພູເກົ້າຫຼັກເນາະ, ແລ້ວກໍລົງມາທີ່ເມືອງນານ ແຂວງຫຼວງພະບາງເນາະ. ຫຼັງຈາກນັ້ນຮອດເມືອງນານປຶບ ມັນກໍຈະມີຢູ່ສອງແຍກດ້ວຍກັນ, ແຍກທາງເບື້ອງຂວາກໍເປັນເຂົ້າໄປແຂວງໄຊຍະບູລີເນາະ, ແຍກອອກມາທາງ ຂໍໂທດ ພໍ່ແມ່ພີ່ນ້ອງ ແຍກທາງເບື້ອງຊ້າຍເນາະ ເຂົ້າໄປແຂວງໄຊຍະບູລີເນາະ, ສ່ວນອັນແຍກທາງເບື້ອງຂວາກໍຄືເຂົ້າມາທາງແຂວງຫຼວງພະບາງ ພໍ່ແມ່ພີ່ນ້ອງ. ກະເສັ້ນທາງຈະມີຢູ່ສອງເສັ້ນທາງແບບນີ້ເນາະ, ເຊິ່ງວ່າເສັ້ນທາງພູເກົ້າຫຼັກກະເປັນດັ່ງທີ່ເຮົາເຫັນນຳກັນ, ແລ້ວກະມາເບິ່ງທາງເສັ້ນທາງເລກທີ 13 ພໍ່ແມ່ພີ່ນ້ອງ. ເອົາ ໂທ້ໆໆໆໆ. ຄືພາບລົດບັນທຸກເນາະ ທີ່ເພິ່ນກຳລັງຈະລົງແບບກາງທາງ ກາງທາງ ແຕ່ເປັນບວກໃສ່ກາງທາງ ທາງມັນຂາດໝົດແລ້ວເນາະ. ອັນນີ້ເປັນເສັ້ນທາງພູຄູນ ແຂວງຫຼວງພະບາງເນາະ. ວັນທີ 15 ເດືອນ 5 2025 ນີ້ ອັນນີ້ເປັນລົດ 22 ລໍ້ ລົດພ່ວງ ຈົນຈົມລົງໄປເນາະ. ໂອ້ ໂທ້ໆໆ ກໍຖືວ່າສ່ຽງພໍສົມຄວນ ພໍ່ແມ່ພີ່ນ້ອງ ສຳລັບການສັນຈອນ ການໃຊ້ລົດໃຊ້ລາເນາະ. ກະ ໂອ້ໂທ້ ໜ້າຈະພຽງເອິກ ພໍ່ແມ່ພີ່ນ້ອງເນາະ. ນີ້ ເບິ່ງແຕ່ລົດນ້ອຍລົງໄປເນາະ ລົດວີໂກ້ລົງໄປບໍ່ ຫຍັງລົງໄປ ໂອ້ໂທ້ ໜັກໜ່ວງ ພໍ່ແມ່ພີ່ນ້ອງເອີຍ. ນີ້ ສະພາບເສັ້ນທາງ ອັນນີ້ເປັນເສັ້ນທາງເລກທີ 13 ເໜືອເນາະ ຢູ່ລະຫວ່າງແຂວງວຽງຈັນຫາແຂວງຫຼວງພະບາງ ກະຈະເປັນປະມານນີ້ ພໍ່ແມ່ພີ່ນ້ອງ. ກະຖືວ່າໜັກໜ່ວງພໍສົມຄວນເນາະ. ກະມາແຈ້ງຂ່າວ ແຈ້ງຄາວເນາະ ໃຫ້ພໍ່ແມ່ພີ່ນ້ອງ ຖ້າຫາກວ່າທ່ານໃດກຳລັງຈະອອກເດີນທາງມາຍັງເຂດນີ້ ກະໃຫ້ລະມັດລະວັງໃນການສັນຈອນນະ ເພາະວ່າຊ່ວງນີ້ກະມີຝົນຕົກລົງມາເລື້ອຍໆຢູ່. ມື້ນີ້ວັນທີ 16 ເດືອນ 5 2025 ກະມື້ນີ້ຕົກໝົດມື້ ພໍ່ແມ່ພີ່ນ້ອງ. ນີ້ ເບິ່ງນ້ຳເນາະ ເຕັມເສັ້ນທາງເລີຍ. ກະສະພາບເສັ້ນທາງເນາະ ຈະປະມານນີ້ ພໍ່ແມ່ພີ່ນ້ອງ ກະຖືວ່າໜັກໜ່ວງພໍສົມຄວນ. ອັນນີ້ເປັນເສັ້ນທາງ ສອງເສັ້ນທາງ ແຕ່ວ່າຈຸດໝາຍປາຍທາງດຽວກັນເນາະ ກະເກີດສະພາບເສັ້ນທາງຊຳລຸດ ຫຼືວ່າເປ່ເພເນາະ ຫຼາຍໝ່ອງຫຼາຍທີ່ ກະຈະໃຊ້ເສັ້ນທາງນີ້ຄ່ອນຂ້າງຫຍຸ້ງຍາກພໍສົມຄວນເນາະ. ເປັນເສັ້ນທາງລະຫວ່າງແຂວງວຽງຈັນເນາະ ມາຫາແຂວງຫຼວງພະບາງເນາະ ແຕ່ຖ້າຫາກຈະໄປໃຊ້ເສັ້ນທາງພູເກົ້າຫຼັກ ກະໄປບໍ່ໄດ້ເຊັ່ນດຽວກັນ ພໍ່ແມ່ພີ່ນ້ອງເນາະ. ກະຄືດັ່ງທີ່ແຟນເພຈຫຼາຍໆບ່ອນທີ່ເພິ່ນເອົາລົງນຳ ບ່າວລີກະໄດ້ເຂົ້າໄປເຫັນ ແລ້ວກະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ຖ້າຫາກວ່າທ່ານໃດທີ່ກຳລັງໃຊ້ລົດໃຊ້ລາງເນາະ ແລ້ວກໍຄິດຈະເດີນທາງມາທາງເຂດນີ້ເນາະ ກໍໃຊ້ຄວາມລະມັດລະວັງເນາະ ພໍ່ແມ່ພີ່ນ້ອງ ໃນການເດີນທາງ ເພື່ອໃຫ້ໄປລອດປອດໄພເນາະ ໃນການເດີນທາງຫັ້ນແຫຼະ. ກໍມາອັບເດດ ຖ້າຫາກວ່າທ່ານໃດແບບໂຈະໄດ້ກໍໂຈະໄປກ່ອນ ພໍ່ແມ່ພີ່ນ້ອງເອີຍ ເພາະວ່າການເດີນທາງໃນຊ່ວງນີ້ມັນກະຄ່ອນຂ້າງທີ່ຈະຫຍຸ້ງຍາກພໍສົມຄວນເລີຍເນາະ. ເບິ່ງບວກເບິ່ງອີ່ຫຍັງກໍ ໂອ້ໂທ້ ເລິກພໍສົມຄວນເນາະ. ເບິ່ງລົດ 22 ລໍ້ ລົດພ່ວງເຂົ້າໄປກໍຈົນວ່າຖ້ວມເລີຍເນາະ ຮອດຫົວພຸ້ນເລີຍນະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກະມາແຈ້ງຂ່າວ ແຈ້ງຄາວ ອັບເດດສະພາບເຫດການບ້ານເມືອງ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ. ສຳລັບຄລິບນີ້ ບ່າວລີກະຈະເອົາໄວ້ປະມານນີ້ ກໍຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈເນາະ ຕັ້ງແຕ່ຕົ້ນຈົນຈົບ. ຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຢູ່ດີມີແຮງ ຢູ່ດີມີສຸກເນາະ. ສຳລັບຄລິບນີ້ ບ່າວລີກະເອົາໄວ້ປະມານນີ້ ເອົາໄວ້ສັ້ນໆເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.